ສະບາຍດີ ສະບາຍດີ FC ທັງຫຼາຍເນາະ FC ທັງລາວ ທັງໄທ ທັງຕ່າງປະເທດພ້ອມ. ມື້ນີ້ບ່າວຄອນຊິພາໄກ່ນ້ອຍໂຕນີ້ເນາະ ເຈົ້ານ້ອຍໂຕນີ້ ນີ້ ເດືອຍຫາກະຕຸ່ມ ມາທົດສອບຢູ່ປ່າພີ່ນ້ອງ ວ່າມັນຊິຂັນ ຫຼືມັນຊິບໍ່ຂັນຫັ້ນນະ ມັນຊິຢ້ານປ່າ ຫຼືວ່າມັນຊິບໍ່ຢ້ານປ່າເນາະ. ຊິເອົາໄປຂຶ້ນຄອນໄວ້ຢູ່ຫວ່າງຫັ້ນແຫຼະ ຂຶ້ນຄອນໄວ້ຢູ່ຫວ່າງຫັ້ນ ປະໄວ້ສັກໜ້ອຍໜຶ່ງ ຟັງສຽງຂັນມັນ ວ່າມັນຊິຂັນ ຫຼືມັນຊິບໍ່ຂັນພີ່ນ້ອງ ມັນຊິຢ້ານປ່າບໍ່ ຫຼືວ່າມັນຊິບໍ່ຢ້ານປ່າ. ຢູ່ໃກ້ໆນີ້ ແຄມນາພີ່ນ້ອງ ແຄມໄຮ່ນານີ້ແຫຼະ ລອງເບິ່ງວ່າມັນຊິຢ້ານບໍ່ ຫຼືບໍ່ຢ້ານ. ຄັນຖືວ່າມັນບໍ່ຢ້ານກະຊິພາໄປປ່າ ໄປຫາຕໍ່ຕອນເຊົ້າພີ່ນ້ອງ ຈັກມື້ໜຶ່ງ. ໄກ່ກໍຍັງນ້ອຍຢູ່ ແຕ່ຫາງໂຄ້ຍອອກແລ້ວ. ເດືອຍນີ້ກໍຍັງ ນີ້ ຫາກະເປັນເມັດໝາກສາລີ ເປັນເມັດສາລີພີ່ນ້ອງ. ໄປເບິ່ງກັນເລີຍພີ່ນ້ອງເອີຍ ວ່າມັນຊິຂັນ ຫຼືມັນຊິບໍ່ຂັນ. ແຕ່ກ່ອນຊິໄປເບິ່ງກະຝາກກົດໄລກົດຕິດຕາມເດີພີ່ນ້ອງເດີ ກົດໄລກົດຕິດຕາມເພື່ອເປັນກຳລັງໃຈ ກົດຕິດຕາມກະເພື່ອເບິ່ງຄລິບຕໍ່ໄປພີ່ນ້ອງເອີຍ. ໄປຜູກມັນໄວ້ກ່ອນພີ່ນ້ອງ ໄປເບິ່ງກັນເລີຍເນາະ. ເປັນຈັ່ງໃດພີ່ນ້ອງ? ຖືວ່າໄກ່ໂຕນີ້ນະ ຜ່ານພີ່ນ້ອງ ມັນບໍ່ຢ້ານປ່າ ໄກ່ໂຕນີ້ນະ. ສຽງຂັນມັນກໍຊິເຄືອແດ່ໜ້ອຍໜຶ່ງ ສຽງຂັນບໍ່ມ່ວນປານໃດ. ດຽວມື້ໃໝ່ຊິໄປຕໍ່ໄກໆ ຕໍ່ບ່ອນມັນມີໄກ່ປ່າເຈືອໆ ແຕ່ຢູ່ໃນໂຕນີ້ນະ ຢູ່ໃນຮິມນານີ້ ຢູ່ໃກ້ໆໄຮ່ນາພີ່ນ້ອງ ໄຮ່ນາກໍຢູ່ຫັ້ນແຫຼະ. ເອົາມາທົດສອບເບິ່ງວ່າມັນຊິຢ້ານປ່າຫຼືບໍ່ຢ້ານປ່າເທົ່ານັ້ນເອງ. ສຸດທ້າຍກໍຝາກກົດໄລກົດຕິດຕາມເດີພີ່ນ້ອງເດີ ເພື່ອເປັນກຳລັງໃຈ. ແລະກະຂໍຂອບໃຈທີ່ເຂົ້າມາຮັບຊົມຕັ້ງແຕ່ຕົ້ນຈົນຈົບພີ່ນ້ອງເອີຍ ຂໍຂອບໃຈຫຼາຍໆເດີ. ມື້ນີ້ກະຈົບພຽງເທົ່ານີ້ພີ່ນ້ອງເອີຍ ພໍແຕ່ທົດສອບໄກ່ຊື່ໆ ມັນຊິຂັນບໍ່ ຫຼືມັນຊິບໍ່ຂັນຫັ້ນນະ. ໂອເຄເນາະ ໄປເດີພີ່ນ້ອງເດີ ຄລິບນີ້ໄປ. ໂອເຄເນາະພີ່ນ້ອງເນາະ ຄລິບນີ້ກະເບິດເທົ່ານີ້ເນາະພີ່ນ້ອງເນາະ ໄປເດີພີ່ນ້ອງເດີ ບາຍບາຍເດີພີ່ນ້ອງເດີ ບາຍບາຍ.